ອັນນີ້ເຮືອນນະ ເພິ່ນຫາກະເຮັດໃນເຮືອນສະໄໝຕອນສາວໄທຍັງນ້ອຍນະ ເປັນເຮືອນຫຼັງຍ່ານີ້ແມ່ ຫາກະເຮັດໃໝ່ປະມານປີ 2010 ບໍ ຫາກະເຮັດນີ້ເຮືອນ ນີ້ເຮືອນເກົ່າ ເຮືອນດັ້ງເດີມນະ ຄືຢູ່ໃນຊົນນະບົດນີ້ແຫຼະ ເຮືອນສາວໄທນະ ເຮືອນມຸງຫຍ້ານີ້ເພິ່ນເຮັດໃໝ່. ສະບາຍດີ ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍ. ເຈທີ ສະບາຍດີປ້າລຸງອາອາ. ແພັດຕີ້ເດ ສະບາຍດີ. ຢູ່ໃສລະດຽວນີ້? ຢູ່ໃສ? ເຂົ້າເຟຣມຢູ່ບໍ່? ເຫັນຢູ່ບໍ່? ເຫັນ. ສະບາຍດີແລ້ວບໍ່? ໂດຍ. ຕອນນີ້ກຳລັງຊິພາກັນເມືອບ້ານພີ່ນ້ອງ ກັບບ້ານໜອງເດີນ ບ້ານໜອງເດີນ ເມືອງອາດສະພອນ ແຂວງສະຫວັນນະເຂດເນາະ ໝູ່ບ້ານ ບ້ານເກີດເມືອງນອນ ສາວຜູ້ໄທ. ຕອນນີ້ເພິ່ນກຳລັງ ຍັງທັນໄດ້ອອກມາຢູ່ ສາວຜູ້ໄທເນາະ ບ້ານເກີດເມືອງນອນເນາະ ຫຼືວ່າບ້ານເກີດເມືອງນອນ ສາວຜູ້ໄທເມືອຢາມ ພາສາວຜູ້ໄທເມືອຢາມແມ່ຫັ້ນແຫຼະເນາະ ພີ່ນ້ອງເນາະ ເມືອຢາມບ້ານເກີດເພິ່ນ. ປີໜຶ່ງກັບເທື່ອໜຶ່ງ ໃນປີ 2026 ນີ້ຍັງບໍ່ໄດ້ກັບເລີຍ 2025 ກໍຍັງທັນໄດ້ກັບ 2026 ນີ້ກັບ. ຕ້ອງຂໍຂອບໃຈທາງອ້າຍໃຫຍ່ໃຈດີທາງເມກາເນາະ ເພິ່ນສະໜັບສະໜູນຄ່ານ້ຳມັນລົດເດີນທາງກັບພີ່ນ້ອງ ຈຳນວນເງິນ 100 ດອນລາພີ່ນ້ອງ. ເພາະວ່າເມືອບ້ານເພິ່ນກະ 200 ກວ່າໆ ພຸ້ນເດ້ພີ່ນ້ອງເນາະ 200 ກວ່າໆກິໂລພຸ້ນແຫຼະ ເກືອບ 250 ແລ້ວເນາະ. ເມືອໄປກະຕ້ອງໃຊ້ງົບນ້ຳໝອກນ້ຳມັນພີ່ນ້ອງ ນ້ຳມັນລົດບ່າວຈອຍນະ ໄປ 500,000 ມາ 500,000 ລ້ານໜຶ່ງພີ່ນ້ອງ ລ້ານໜຶ່ງ. ກະກິນຢູ່ອີກ ກະຄ່າໄປເຮົາກະຊິແວ່ຊື້ນັ້ນຊື້ນີ້ ກິນນັ້ນກິນນີ້ເນາະ. ກະຕ້ອງຂໍຂອບໃຈທາງອ້າຍໃຫຍ່ເພິ່ນຫຼາຍໆເດີ ທີ່ສະໜັບສະໜູນການເດີນທາງ ໃຫ້ສາວຜູ້ໄທເພິ່ນໄດ້ເມືອຢາມບ້ານນຳເລີຍເນາະ. ແລ້ວເຮົາກະພໍດີຊ່ວງເມືອນີ້ກະມີງານກະບອງໃຫຍ່ ບຸນກະບອງໃຫຍ່ ຢູ່ຈຸດສູນໂພນງາມ ເຂດເມືອງອາດສະພອນຄືກັນພີ່ນ້ອງເນາະ. ແລ້ວເຮົາກະຖ້າມີໂອກາດວ່າງ ແລ້ວກະຊິໄປເລາະຖ່າຍຄລິບລູກຫຼານ ຫຼືວ່ານ້ອງໜຸ່ມແຖວບ້ານໜອງເດີນຫັ້ນ ແລ້ວກະສາວໆເຜົ່າຜູ້ໄທຫັ້ນເນາະ ພີ່ນ້ອງເນາະ. ບ່າວຈອຍອອກເດີນທາງມື້ນີ້ວັນທີ ໜ້າຈະວັນທີ 17 18 ພີ່ນ້ອງເອີຍເນາະ. ການເດີນທາງກະໃຊ້ເວລາຢູ່ປະມານ 3 ຊົ່ວໂມງກວ່າເນາະ ພີ່ນ້ອງເນາະ. ຈັ່ງໃດກະຝາກກົດໄລ ກົດແຊ ກົດຕິດຕາມການເດີນທາງຂອງເຮົາແດ່ເດີ ພີ່ນ້ອງເດີເນາະ. ໂອເຄ ສະບາຍດີເດີ ມື້ນີ້ຈະເດີນທາງເມືອອາດສະພອນ ເມືອຫາແມ່ສາວຜູ້ໄທ ເມືອຢາມເພິ່ນກ່ອນ. ບ້ານໃດເກາະ? ບ້ານໜອງເດີນ. ດັງເດ້ບ້ານໜອງເດີນເນາະ. ແມ່ນ ຜູ້ສາວງາມກໍຫຼາຍ. ແມ່ນ ອັນນີ້ກໍສາວບ້ານໜອງເດີນເດີ ມາຫຼິ້ນນຳສາວຜູ້ໄທໄດ້ ສະເພາະເນາະ ຈະງາມເນາະ ສາວບ້ານໜອງເດີນນີ້ເນາະ. ແມ່ນ ຊິເມືອຫານ້ອງເກດ. ນ້ອງເກດນີ້ເປັນໃຜກັບ ເປັນຫຍັງກັບເຈົ້າ? ເປັນຫຼານ ລູກຂອງເອື້ອຍ ແລ້ວກໍຫຼານຂອງປ້າ ປ້າກັບພີ່ນ້ອງທາງພໍ່ສາວຜູ້ໄທເອງ ຊິເມືອຢາມ ນ້ອງເກດຫັ້ນໃດ. ໂດຍ. ສະເພາະເຂົາໄປຖ່າຍຫຼາຍເນາະ. ແມ່ນ. ອໍ ເຂົາເມືອຖ່າຍເອງຊະບັດນີ້ ຕອນເຮົາເມືອແຕ່ກ່ອນຄືບໍ່ເຫັນ ເພິ່ນໄປໄທຫາກະມາ. ເພາະວ່າເຮົາເມືອຕອນເດືອນ 4 ໄປແລ້ວນີ້ ນ້ອງເກດຍັງຢູ່ປະເທດໄທ ເຮົາກໍເລີຍບໍ່ໄດ້ເຫັນນ້ອງ. ນ້ອງເກດເປັນຫຼານສາວຜູ້ໄທເນາະ. ແມ່ນ. ໂດນັດນະເປັນຫຼານບ່າວຈອຍ. ແມ່ນ. ລູກລຸງ ລູກ ແມ່ນ ລູກອ້າຍ ລູກອ້າຍ ອ້າຍລູກລຸງ ພີ່ນ້ອງເອີຍ. ຈະມາ ກັນຫຼັກໆກະເມືອຈອບແມ່ຫັ້ນແຫຼະ ອັນນີ້ຫະ ມາຈອບແມ່. ຂອບໃຈຜູ້ໃຫຍ່ໃຈບຸນແດ່ລະ. ແມ່ນຫຼາເລີຍ. ຂອບໃຈຜູ້ໃຫຍ່ໃຈບຸນເດີທີ່ໃຫ້ນ້ຳມັນ ທັງອ້າຍຮັກທັງອາເມລິກາເນາະ. ແມ່ນ ເພິ່ນໃຫ້ນ້ຳມັນເມືອຈອບແມ່ເຖົ້າ ສາວຜູ້ໄທກໍດີໃຈ ສະໜັບສະໜູນການເດີນທາງ ແມ່ນ 100 ດອນລາເນາະ. ຂໍຂອບໃຈອ້າຍເພິ່ນຫຼາຍໆເນາະ. ໂດຍໆ ຂໍໃຫ້ເພິ່ນລ່ຳລວຍ ຂໍໃຫ້ສຸຂະພາບແຂງແຮງ. ແມ່ນ ເພາະວ່າ ຈະເລີນໃນໜ້າທີ່ການງານທຸກປະການ ເນາະ. ບ່າວຈອຍເຮົາຈາວ່າຢາກເມືອຈອບແມ່ເຖົ້າ ເພິ່ນກໍເລີຍວ່າ ອ້າວ ໃຫ້ນ້ຳມູນນ້ຳມັນວ່າ ມາຈອບແມ່ເຖົ້າ ພາເມຍເມືອຈອບແມ່ເຖົ້າວ່າ ສາວຜູ້ໄທກໍດີໃຈອີ່ຫຼີ ແບບຄັ້ງແລກທີ່ໄດ້ເພິ່ນໃຫ້ນ້ຳມັນລົດເນາະ. ຄ່າໃຊ້ຈ່າຍກໍ ແມ່ນ 100 ດອນລານີ້ກໍພໍດີງາມເລີຍ ພໍດີງາມໄປມາ. ນ້ຳມັນກໍລ້ານໜຶ່ງ ແລ້ວກໍກິນຢູ່ອີກເດ້ ເພື່ອຊື້ ແມ່ນ ຂອງຕົງຂອງຕ້ອນເນາະ. ມື້ນີ້ກໍຊື້ຜ້າເມືອຕ້ອນເອື້ອຍແດ່ ຜ້າຫອກຜ້າຫົ່ມ. ຕອນນີ້ເຮົາຮອດບ້ານດົງແລ້ວພີ່ນ້ອງ ໃຊ້ເວລາຢູ່ປະມານ 3 ຊົ່ວໂມງກວ່າເນາະ. ຄ່ອຍແລ່ນເມືອໄດ໋. ດຽວຊິແວ່ກິນກະປົງກະປຽກຢູ່ແຖວເຊໂປນນີ້ພີ່ນ້ອງ. ໄປ ເມືອບາດນີ້ ດີໃຈຢູ່ບໍ່ໄດ້ກິນເຂົ້າ. ໄດ້ຫຍັງ? ຊື້ມັນ. ຢູ່ບ້ານເຮົາບໍ່ມີບໍ່ມັນແກວ? ບໍ່ມີ. ມັນແກວກັບ ກັບອັນເຂົ້າກ່ຳ ເຮົາຊິມາເຮັດເຂົ້າຫຼາມ ໃຫ້ອີ່ແມ່ເຮັດເຂົ້າຫຼາມສູ່ກິນ. ອໍ ເຮົາຈະອ່ອນ ເຮົາຢ້ານມັນໜາວເນາະ ເມືອຮອດບ້ານເຮົານະ. ມີກະຮອກ ມີກະແຕ ມີໜູ. ທາງກໍເປີດ ຫວາຍ ຂອງ ໄປ ປັນຕາມາແບບມາຊື້ໄປກິນເນາະ ຄັນເຮົາບໍ່ເດີນທາງໄກຫັ້ນນະ. ເຮົາຈະກິນຕອນນັ້ນເຮົາຢ້ານ ຄັນບໍ່ເດີນທາງໄກນະ ເພາະເຮົາເດີນ 3-4 ຊົ່ວໂມງ. ຮອດຢູ່ມັນໜາວ. ໃສອັນໂທລະສັບເຈົ້ານະ ຖ່າຍລົງເພຈລະ? ຖ່າຍແລ້ວ. ຖ່າຍເຂົ້າໃຈຢູ່ບໍ່ນີ້ ມາ. ຢາກ ແມ່ເຖົ້າກໍສອງ ຊື້ມາກິນເອງ ອັນນີ້ຄືຢາກ ມັນຈະອ່ອນ ນະ ມາ 5,000 ນະ ບັກໃຫຍ່ໆ ເຮົາຊິເອົາສອງ ໄປ ເຮົາເດີນທາງນີ້ກໍປະມານ 3 ຊົ່ວໂມງ ບໍ່ໄດ້ຮອດເດ້ ຮອດເຮືອນແມ່ສາວໄທນະ. ຕະຫຼາດຂອງປ່າເດີພີ່ນ້ອງເດີ ຕະຫຼາດຂອງປ່າ ມີຄົບໝົດເລີຍນີ້ ຊາວບ້ານເມືອງຈັນເມືອງແສນມາຂາຍ. ແປງ ກ່ອນຈະເຂົ້າສູ່ເມືອງເຊໂປນເດີພີ່ນ້ອງ ກໍໄດ້ແວ່ຕະຫຼາດນີ້ກ່ອນ ຂາຍແຄມທາງເດີພີ່ນ້ອງ. ເອົາບໍ່ ໝາກກ້ວຍ ມາເສີບບາດ ດີຈະໄດ້ໝາກກ້ວຍນຳເຮົາ. ເອົາກິນເອງແດ່ລະ ເອົາສອງຫວີ. ນັ້ນຫຍັງ ນັ້ນນະ 20,000 ເອົາຫວີ ເອົານັ້ນກໍພໍລະ ໃຫ້ເພິ່ນຊື້ຖົງໃຫ້ຕິ. ຊື້ຖົງໃຫ້ແດ່ ຊື້ຕຸ້ຍເພິ່ນວ່າ ເດ້ ໜໍ່ໄມ້ໄດ້ກິນຢູ່ຫຼາຍ. ຕະຫຼາດຂອງປ່າເດີພີ່ນ້ອງເດີ ຕະຫຼາດຂອງປ່າຂອງທຳມະຊາດ ແຕ່ວ່າມີໝົດເນາະ ງາກໍມີນີ້ ມີງາ ມີກ້ວຍ ມີໝາກເຜັດ ມີຫວາຍ ມີຂີງ ມັນເດ້ລູກເອີຍ ມີມັນກົງມັນແກວ ມີທຸກອັນ ໝາກເຜັດນີ້ຖົງ 50 ນີ້ເດ້ຖົງ 10 ຮະ ໄປ ເຮົາຍັງອີກນຳເດ້ ລູກກໍຢູ່ໃນພຸ້ນລະ. ຮ້ອນແດດ ຮ້ອນແດດ ຍັງບໍ່ໄດ້ຮອດໃສຊ້ຳເນາະ ພາກັນກິນເຂົ້າແລ້ວ. ນີ້ 11 ໂມງແລ້ວ ຜັດກະເພົາເຊົ້າ 11 ໂມງ 35 ສັ່ງຜັດກະເພົາ ຜັດກະເພົາໄຂ່ດາວມາກິນ ຂອງລູກຊາຍກໍຜັດກະເພົາ ກິນຫຼາຍໆຈະໄດ້ຕຸ້ຍ ແມ່ເພິ່ນກິນຕ່າງເດ້ ເຝີ ກິນເຝີ ເປັນທີ່ເດ້ ຍັງ ໃສ່ກ່ອງ ໃສ່ກ່ອງ ມາພີ່ນ້ອງກິນເຂົ້າທ່ຽງນຳກັນ ກ່ອນຊິເດີນທາງກະກິນກ່ອນນະພີ່ນ້ອງເອີຍ ກິນເຂົ້າເຊົ້າໄດ້ນີ້ແຫຼະ ກິນເຂົ້າເຊົ້າກ່ອນ ດຽວຊິຕັ້ງຄ່າປ່ອຍຄລິບອອກກ່ອນ. ເອົາ ພຸ້ນແຫຼະ ໄປພົບພາບບັນຍາກາດການເດີນທາງແວ່ນັ້ນແວ່ນີ້ພີ່ນ້ອງ ພໍດີຮອດບ້ານປະມານ 2-3 ໂມງພຸ້ນແຫຼະ ເພື່ອຊິເລາະຕະຫຼາດເລາະຫຍັງ. ໃສ່ກ່ອງບັດຊ້າແນ່ເນາະ ຕາມຫຼັງແນ່ເນາະ. ດຽວ ພຸ້ນລະ ໄປ ເຂົ້າແລ້ວກໍຮອບບ້ານ. ໂອ້ ຮ້ອນໄດ໋ ຢູ່ອັນນ່າ ຢູ່ເຊໂປນເຮົາຄືວ່າໜາວເນາະ ມາບ້ານ ມາບ້ານເພິ່ນບໍ່ຄືແດດຮ້ອນອີ່ຫຼີ. ເມືອງອາດສະພອນແຮງຮ້ອນກວ່ານີ້ອີກ. ເບິ່ງພາກັນຖືເສື້ອກັນໜາວຊິເວົ້າບໍ່? ເບິ່ງເດີ ພີ່ນ້ອງເອີຍ ຖືເສື້ອກັນໜາວຈົນວ່າເຕັມອັນລົດ ມີແຕ່ ບໍ່ຈັກຊຸດນອນຊຸດຫຍັງກັນໜາວເບິດ. ຂ້ອຍເຕັກໄປເອົາສົ່ງກະສັນຈັກໂຕເລີຍ. ບອກວ່າເອົາສົ່ງກະສັນເດີ ສົ່ງກະສັນເດີ. ບໍ່ແຫ້ງແລ້ວຂ້ອຍມື້ນີ້. ວ່າແລ້ວນະ ມີແຕ່ໜາວບ້ານເຮົານັ້ນແຫຼະ. ອາບນ້ຳອຸ່ນເດ້ພີ່ນ້ອງ ຢູ່ບ້ານບ່າວຈ່ອຍນະ. Connected. ບັດຢູ່ພີ້ບັດແດດຮ້ອນກະໂດ. ເບິ່ງຕອນແລງກ່ອນເນາະ ເມືອບ້ານມັນຊິເປັນຈັ່ງໃດ. ມັນກໍຊິເຢັນໜ້ອຍໆ ບໍ່ເຢັນຫຼາຍ. ແບບຍັງອັນນັ້ນໄດ້ຢູ່ດອກ. ກິນເຂົ້າພໍດີໝົດຢູ່ 175,000 ພໍດີ 300 ບາດພີ່ນ້ອງ. ໄປເດີນທາງຕໍ່. ເອົາໜ່ວຍ 5,000 ກໍເອົາບໍ່? ຍັງບໍ່ຊື້ໝາກໂມໄດ້ບັດນີ້ເນາະ. ມີໜ່ວຍເທົ່າໃດແດ່? ອັນນີ້ສາມ ສາມ ຮອດບ້ານຜັກ ຮອດບ້ານຜັກຂະຫຍາເດ້ພີ່ນ້ອງ. ແມ່ນ ຮອດບ້ານດົງເດີນແລ້ວ. ເອົາຈັກ 40,000 ເນາະ. ໜ່ວຍ 10 ບໍ່? ແມ່ນ ສາມໜ່ວຍ 20 ພຸ້ນນະ. ມີບໍ່? ໝາກໂມປູກເອງບໍ່ ຫຼືຊື້ຕໍ່ເຂົາ? ຊື້ຕໍ່ເຂົາ. ມື້ສີແດງເຮົາກໍຊິຊື້ອີກ. ມີກອກໆບໍ່? ເຂົາເຈົ້າວ່າເຄາະໝາກແຕງໂມໃສ່ກອກໆລະສຸກ. ຄືກັນໝົດຫັ້ນລະ. ເບິ່ງຄວັນມັນ ເຂົາບອກ ຄວັນປິດໃໝ່ປິດເກົ່າ. ຈັກແຫຼະ. ໂຕສົດໂຕບໍ່ສົດກໍເບິ່ງນີ້ກໍຮູ້. ໜ່ວຍ 5000 ກໍຊ່ຳຊິກິນເດ້. ອັນນີ້ໜ່ວຍໃຫຍ່ຄືຊິແມ່ນໜ່ວຍ ໜ່ວຍ 8 ບາດ 10 ບາດ ພີ່ນ້ອງ. ຍັງອີກປະມານຫຼັກໜຶ່ງກໍຮອດບ້ານສາວຜູ້ໄທ ແລະ ບ້ານນ້ອງເດີນແລ້ວພີ່ນ້ອງ. ອັນນີ້ບ້ານຜັກຂະຫຍາ. ຢູ່ຊາຍແດນບໍ່ມີໝາກແຕງໂມ ເມືອກໍເຮົາຈະເອົາເມືອກິນຢູ່ພຸ້ນອີກ. ອັນນີ້ບ້ານຜັກຂະຫຍາ ບ້ານຜັກຂະຫຍາ ຜັກຂະຫຍານ້ອງເດີນ ເຂົາເອີ້ນຜັກຂະຫຍານ້ອງເດີນ. ອັນໃດເກາະ? ເພິ່ນເມືອມາເອົາອີກ ເພິ່ນຊິລຸກໃຫ້. ກະຢ້ານວ່າ ຄັນມັນບໍ່ສຸກແລ້ວມາປ່ຽນເດີ. ເອີຍ ເມືອແລ້ວກໍບໍ່ສຸກ ເມືອກໍກິນໄປແລ້ວ ໄປ. ເວົ້າຫຍອກ ເວົ້າຫຍອກ. ເອົາມາໃສ່ຂ້າງຫຼັງນີ້. ອຸ້ຍ ແວ່ຫັ້ນແວ່ນີ້ ພີ່ນ້ອງເພິ່ນ. ຈົນຄ່ຳແລ້ວ ຈັກໂມງແລ້ວແມ່ນບໍ່? ໄດ້ແລ້ວ 4 ໂມງແລ້ວ. 3 ໂມງ 3 ໂມງຍັງ 3 ໂມງແລ້ວ. ຮະ? 3 ໂມງ 16 ບ່າຍ 3 16 ນາທີ. ເຄິງກໍບໍ່ລຸກຈຸກຈຸກ. ແວ່ກະທຶກລຶກນອງ. ໄປ ແວ່ຈະສຸດທາງ. ເບິ່ງຂີ້ຝຸ່ນນະ ເບິ່ງທາງບ້ານສອງໄທນະ ຝຸ່ນຄັກ. ທາງແດງເດ້ ອອກຈາກເມືອງອາດສະພອນອອກມາກະເປັນທາງແດງ. ໝູ່ບ້ານໂຕນີ້ມີທາງຄອນກຣີດໄດ້ ວິດນີ້ກະຂີ້ຝຸ່ນແດງ. ບ້ານນີ້ແຫຼະ ບ້ານຜັກຂະຫຍາແຫຼະ ອັນໄດ້ຄອນກຣີດ. ແມ່ນ. ຄອນກຣີດກະຊາວບ້ານເພິ່ນເຮັດເອງໄດ໋ພີ່ນ້ອງເອີຍ. ຊາວບ້ານເພິ່ນເຮັດເອງ ແບບເພິ່ນຂາຍ ຄືວ່າ ຂາຍໄມ້ນະແມ່ ໃນປ່າແມ່ເຮັດສັກຂາຍໄມ້. ໄປ ໄປ. 5000 ນະ ໂອ້ ຈອດແຕ່ມາແຕ່ ແຕ່ກ່ອນບ່າວຈອຍມາລ້ຽງງົວລ້ຽງຄວາຍແຖວນີ້ແຫຼະພີ່ນ້ອງເອີຍ. ໄລ່ງົວເມືອອີກນາ ອີກບ້ານໜຶ່ງ ເພາະວ່ານາປ້າບ່າວຈອຍຢູ່ບ້ານນີ້ແຫຼະ. ໄລ່ງົວເມືອນີ້ແຫຼະ ໄລ່ຄວາຍເມືອນີ້ແຫຼະ ເມືອອີກບ້ານໜຶ່ງ ມາຢູ່ກັບປ້າກັບລຸງເດ້. ຄັນມາພີ້ລະຄິດເຫັນຕົວເອງຕອນຍັງນ້ອຍຫັ້ນ ຕອນຢູ່ກັບປ້າກັບລຸງ ໃຊ້ຊີວິດຢູ່ກັບປ້າກັບລຸງ. ມາຮຽນຢູ່ພີ້ກະຮອດ ປ.5 ໄດ໋ ບ່າວຈອຍກະ. ນີ້ນ້ອງເກດແລ້ວນີ້ ຕາຍພຸ້ນໄປແລ້ວ. ເກດ ເອີຍ ມິວ. ບໍ່? ແມ່. ເຈົ້າກໍຈື່ດີແທ້ເນາະ. ຈື່ ເອີຍ ຫຼານຕົວເອງເນາະ. ເອີຍ ເກດ ເອີຍ ມິວນະ ຜູ້ຂາ. ກ້າໄປຖ່າຍຢູ່ບໍ່ຫຼານຕົວເອງນະ? ໄປ. ດຽວເຈົ້າໄປຖ່າຍໃຫ້ເດີ ດຽວຂ້ອຍຊິ ໄປຫຼິ້ນໄປນັ້ນແຫຼະ ໄປຈອບປາເລີຍ ປາບໍ່ໄດ້ ປາກໍໂດນ. ມື້ໜ້າພຸ້ນແຫຼະ ມີເວລາພຸ້ນແຫຼະ. ແມ່ນ ເຮົາໄປພາລະກິດເຮົາກ່ອນ. ນີ້ວິດເປັນສະພານຕົວນີ້. ຫົວນີ້ກະ ສະພານນີ້ກະຕັ້ງແຕ່ບ່າວຈອຍຍັງນ້ອຍພຸ້ນນະ ໃຫຍ່ມາແລ້ວເຫັນເລີຍສະພານນີ້ນະພີ່ນ້ອງເອີຍ. ຍັງບໍ່ປ່ຽນແປງ. ຍັງບໍ່ປ່ຽນແປງຢູ່ສະພານນີ້. ອັນນີ້ຈົນ 30 ກວ່າປີແລ້ວຍັງເຫັນຄືເກົ່າຢູ່ ແຕ່ເພິ່ນປ່ຽນແຕ່ໄມ້ ປ່ຽນແຕ່ນັ້ນຄືເກົ່າ. ປ່ຽນແຕ່ໄມ້ ແລ້ວກໍທາງກໍໄຄແນ່ເນາະ ທາງກໍແຕ່ກ່ອນອອກມາແຕ່ດົງເພັງນີ້ ໂອ້ຍ. ຂະຫຍັບຂຶ້ນໜ້ອຍໜຶ່ງ ຄັນວ່າ 100% ກໍຂະຫຍັບຂຶ້ນປະມານ 60% ການພັດທະນາພີ່ນ້ອງ. ຝຸ່ນຊິຍັງຄືເກົ່າ ຍັງແດງໆ ຢູ່. ຂີ້ຝຸ່ນຍັງແດງຢູ່ ບັດຍາມຝົນນີ້ ໂອ້ຍ ພີ່ນ້ອງເອີຍ. ແຖວນີ້ແຫຼະ ປືນແຫ້ງ ທາງເມືອງນີ້ ຮອດແລ້ວ ຮອດຕີນບ້ານແລ້ວ. ຜູ້ໄທໄກສອນແລ້ວນີ້ ບ້ານຜູ້ໄທໄກສອນພີ່ນ້ອງເອີຍ. ບ້ານເກີດເມືອງນອນພໍ່ບ່າວຈອຍ ບ້ານໜອງເດີນນີ້ນະ. ບ້ານເກີດເມືອງນອນເພິ່ນແຫຼະ ເພິ່ນເກີດຢູ່ນີ້ແຫຼະ. ປ້າລຸງອາວອາຍັງຢູ່ພີ້ເໝິດ. ສ່ວນສາວຜູ້ໄທກໍເປັນບ້ານເກີດສາວຜູ້ໄທ. ບ້ານເກີດເມືອງນອນເລີຍ. ດົນໆປີໜຶ່ງມາເທື່ອໜຶ່ງ. ຕອນບ່າວຈອຍມາ ສາວຜູ້ໄທຈັກສ່ຳໃດບຸ ຍັງເປື່ອຍຢູ່ ຍັງເປື່ອຍຢູ່ ຍັງຂີ້ມູກເຕັມດັງຢູ່ນະ. ເພາະວ່າບ່າວຈອຍນີ້ເປັນໝູ່ອ້າຍເພິ່ນພຸ້ນໃດ໋ ລຸ້ນອ້າຍ. ໝູ່ອ້າຍໝູ່ເອື້ອຍ. ເປັນເພື່ອນອ້າຍເພິ່ນ ໝູ່ອ້າຍໝູ່ເອື້ອຍ. ຮອດແລ້ວ. ຕໍ່ໜ້າໄປກໍເຮືອນນ້ອງກະນົງ ຕໍ່ໜ້າໄປ. ເຮືອນເຮົາຈະຢູ່ເຕີວັດພຸ້ນແຫຼະ ອ້ອມໄປພຸ້ນແຫຼະ. ບ້ານສາວຜູ້ໄທເລີຍ ບ້ານເໜືອ. ນີ້ບ້ານໃຕ້ຕົວນີ້. ບ້ານໃຕ້ຫຼືບ້ານກາງຕົວນີ້? ບ້ານໃຕ້ຕົວນີ້ ກາງລະບ່ອນເຮືອນນ້ອງກະນົງນີ້. ນ້ອງກະນົງນີ້ຢູ່ໃນບ້ານກາງເລີຍເນາະ. ລົງທີ່ນັ້ນ. ແຖວນີ້ບ້ານກາງໝົດແຖວນີ້. ນ້ອງກະນົງ. ນີ້ເຮືອນນ້ອງກະນົງ. ເຫັນແຕ່ເຮືອນແລ້ວ. ວັດບ້ານໜອງເດີນ. ເຂົ້າທາງພຸ້ນເດ້ເນາະ. ນີ້ໃບບັງຄະລາງາມ. ອັນນີ້ກໍຮ້ານປ້າບ່າວຈອຍ ຮ້ານເອື້ອຍ. ມີໄປ ປ້າຍເຫຼັ້ມແລ້ວ. ໂອ້ ໄປ ໄປໄທແລ້ວບໍ່? ເອີ ຍັງເຫັນ ປ້າແນມແລ້ວ ປະວອນແນມ. ເອີ ແມ່ນ ບໍ່ໄດ້ຈັກອອກ ບໍ່ໄດ້ວ່າງຈັກອອກໄປຫຼິ້ນນຳເຂົາ. ເຂົາແຈນີ້ ແຕ່ກ່ອນຮ້ານນີ້ບ່າວຈ້ອຍເຊົ່າ ຊື້ເຂົ້າເປືອກຂາຍນີ້ ຮ້ານຕອນນັ້ນ ຍັງເໝືອນເດີມຢູ່ເດ້ ຍັງຢູ່ຄືເກົ່າ ຢູ່ສະພາບເດີມນີ້ແຫຼະ. 20 ປີ ປີເທົ່າໃດວະ? ປີລະລ້ານກີບ ປີລະລ້ານກີບ. ເຊົ່າ ອັນນ່າ ຊື້ເຂົ້າເປືອກ ຮັບຊື້ເຂົ້າເປືອກຂາຍ ແຕ່ກ່ອນເປັນພໍ່ຄ້າເດ້ ພໍ່ຄ້າ ຕອນນັ້ນຍັງບໍ່ໄດ້ເຮັດຢູທູບ ຂາຍປີ້ງ ຂາຍຈ້າມ ຂາຍແບບທຸກຢ່າງ ໄປຂາຍຕະຫຼາດນັດ ຂາຍໝາກສາລີ ຂາຍຫຍັງ ຂາຍແບບທຸກຢ່າງເລີຍ. ເອີ ຕອນນັ້ນລະແບບຈັກຊິວ່າແນວໃດເນາະ ກໍຈະເນາະ. ເອົາ ກໍພໍ່ຄ້າຊາວຂາຍຕອນນັ້ນ ແມ່ນ ລອງມາໝົດທຸກສິ່ງທຸກຢ່າງລະ ຖ່າຍມາເປັນຢູທູບເບີ ມາຢູ່ອັນບ້ານນ້ອງເດີນກໍໄດ້ລະປີໜຶ່ງ ປີປາຍເນາະ. ໂອ້ຍ ເວົ້າ 3 ປີ 3 ປີເນາະ. ພໍດີແພັດตี้ໄດ້ 6 ປີ ໄດ້ມາຢູ່ພຸ້ນເລີຍ. ມີເສັ້ນທາງເຂົ້າບ້ານເພິ່ນກໍເດີມໆນະພີ່ນ້ອງ. ອັນນີ້ຄືໄຄແນ່ໄດ໋ນີ້ ເພິ່ນ ຍົກລ່ອງບໍ່? ຍົກຂຶ້ນ ຍົກລ່ອງຂຶ້ນ. ແຕ່ກ່ອນແຮງເດີມ ແຮງຕ່ຳ ແຮງເດີມໆ ແບບຄືທາງສະໄໝ ທາງເກວຽນສະໄໝແຕ່ກ່ອນ ເນາະ. ບໍ່ໃຈ ຄັນມາໜ້າຝົນນີ້ ລົດນີ້ບໍ່ໄດ້ຮອດເດ້ ປະຢູ່ວັດພຸ້ນແຫຼະ. ສະໄໝກ່ອນກໍເປັນທາງເກວຽນນີ້ພີ່ນ້ອງ. ບ່າວຈ້ອຍກໍຍັງທັນໄດ້ຂີ່ເກວຽນເລີຍ. ແມ່ເຮືອນເຮົາ ໃກ້ໆ ໃກ້ໆ ອັນນີ້ແຫຼະ ເຮືອນສາວໄທນະ ໃກ້ທົ່ງນາ. ແມ່ນະ ບ້ານ ຮອດແລ້ວນີ້ ບ້ານເໜືອ ສາວໄທຢູ່ບ້ານເໜືອ. ເຮືອນສາວໄທມີກົກໂກຍ. ເອົ້າ ຈັບ ຈັບເລີຍ ເຂົ້າເລີຍບໍ່? ເຂົ້າເລີຍແລ້ວ ຄັນມີໄປໄຂນະ ໃຫ້ມັນຈຳກ່ອນ. ເດ້ ຮອດແລ້ວ. ເຮົາມີໄຂອີກບໍ່ພໍ່? ໄປ ລົງໄປ. ອ່ະ ອ້າຍຈັບກ້ອງກ່ອນ. ແລ້ວ ຮອດແລ້ວ. ໂອ້ຍ ເດີນທາງ 3 ຊົ່ວໂມງກວ່າໆ 4 ຊົ່ວໂມງເນາະ ທັງແວ່ນັ້ນແວ່ນີ້ ສະມະປິ ພໍດີ 3 ໂມງຮອດເຮືອນ. ເບິ່ງ ເຮົາອອກມາຈັກໂມງວະ? ອອກມາ 10 10 11 12 ໜຶ່ງ ສອງ ສາມ 5 ຊົ່ວໂມງ ອີ່ພໍ່ເອີຍ ເດີນທາງ. ແມ່ນ ແວ່ຫັ້ນແວ່ນີ້ເດ້. ນີ້ເຮືອນ ບ້ານສາວຜູ້ໄທແຫຼະພີ່ນ້ອງ ເຮືອນສາວຜູ້ໄທ. ໂອ້ຍ ເມື່ອຍ ເມື່ອຍ. ນີ້ເຮືອນຊານເພິ່ນ ເຮືອນຄົວເພິ່ນ. ພວກນັ້ນນ້າສາວເດີ ຍ່າງ ນ້າສາວງາມເດີພີ່ນ້ອງ ແຕ່ເພິ່ນບໍ່ອອກກ້ອງ. ເມື່ອຍຫຼາຍ ເມື່ອຍຫຼາຍ. ເອົາຫຍັງໄປຕ້ອນເມະ ໝາກແຕງໂມບໍ່? ທ່ານຜູ້ຊົມ ເບິ່ງດ້ານຫຼັງເຮືອນສາວຜູ້ໄທ. ນີ້ແມ່ນໄດ້ເຮືອນ ອັນນີ້ເຮືອນນະ ເພິ່ນຫາກະເຮັດ ນີ້ເຮືອນສະໄໝຕອນສາວຜູ້ໄທຍັງນ້ອຍນະ ເປັນເຮືອນຫຼັງຍ່ານີ້ແມ່ຫາກະເຮັດໃໝ່ ປະມານປີ 2010 ບໍ່ ຫາກະເຮັດນີ້ເຮືອນ ນີ້ເຮືອນເກົ່າ ເຮືອນດັ້ງເດີມນະ ຄືຢູ່ໃນຊົນນະບົດນີ້ແຫຼະ ເຮືອນສາວຜູ້ໄທນະ ເຮືອນມຸງຫຍ້ານີ້ເພິ່ນເຮັດໃໝ່ໄດ້ປະມານໄດ້ລະ 10 ປີຮອດບໍ່? ອັນນີ້ກໍເຮືອນຄົວ ໄດ້ 10 ປີ ເນາະ. ພໍດີເຮົາສ້າງຄອບຄົວເລີຍ ແລ້ວກໍເຮືອນຫຼັງນີ້ 2012 ບ້ານ ແມ່ນ ເຮືອນຫຼັງນີ້ ກໍເພິ່ນກໍຊິ ອັນ ທາງຫຼັງນີ້ກໍ ບັນຍາກາດ ນັ້ນ ເອົາແມ່ຈະເຮັດຫ້ອງນ້ຳ ເພາະວ່າເຮືອນ ບັນຍາກາດທົ່ງໄຮ່ທົ່ງນາ ແລ້ວກໍທາງເຮົາມາແຕ່ທາງໃຫຍ່ ເພາະວ່າທາງໃຫຍ່ກໍມັນຈະແລ່ນໄປທາງບ້ານກຸນແຄນ ນາຫັງນ້ອຍ ຂຶ້ນໄປພຸ້ນລະ ໄປທາງນີ້ກໍໄຮ່ ໃກ້ໆ ເຮືອນສາວຜູ້ໄທໃກ້ທົ່ງນາ ບັດນີ້ລະບັດຍາມເຮັດໄຮ່ເຮັດນາກໍງາມ ບັດຍາມຝົນ ຄັນສາວຜູ້ໄທໄດ້ມາຈັ່ງເກັບພາບໃຫ້ເບິ່ງອີກ ເພິ່ນດຳໄຮ່ດຳນານີ້ ໂອ້ຍ ງາມອີ່ຫຼີ ຍາມເຂົ້າສຸກກໍເຫຼືອງ ຍາມເຂົ້າຂຶ້ນກໍຂຽວງາມ ເຮືອນສາວຜູ້ໄທນະ.